ພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ ຮ່ວມກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງທ່າແຕງ ຈັດພິທີຝຶກອົບຮົມ ແລະ ເປີດການສອບເສັງໃບຂັບຂີ່ພາຫະນະຢູ່ເມືອງທ່າແຕງ. ພິທີຈັດຂຶ້ນໃນວັນທີ 12 ມີນາ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ບົວລີ ສຸຂະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ເພັດສະໝອນ ຈັນທະວິໄຊ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງທ່າແຕງ, ພາກສ່ວນກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍທີມງານຄູຝຶກ ແລະ ບັນດານັກຂັບຂີ່ພາຫະນະພາຍໃນເມືອງເຂົ້າຮ່ວມ. ໃນໂອກາດເປີດການສອບເສັງໃບຂັບຂີ່ພາຫະນະຄັ້ງນີ້, ທ່ານ ບົວລີ ສຸຂະວົງ ໃຫ້ຮູ້ວ່າ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດຂອງພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້, ນັກສຶກສາ, ອົງການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນຢູ່ພາຍໃນເມືອງທ່າແຕງ, ເວົ້າສະເພາະກໍຄືນັກຂັບຂີ່ພາຫະນະຕ່າງໆ ໃຫ້ເປັນມືອາຊີບໃນການຂັບຂີ່ພາຫະນະປະເພດຫ້ອງ A, ຫ້ອງ B, ຫ້ອງ AB ແລະ ຫ້ອງ C ແນໃສ່ເຮັດໃຫ້ຜູ້ໃຊ້ລົດ, ໃຊ້ຖະໜົນ, ຂັບຂີ່ລົດຢ່າງຖືກຕ້ອງຕາມລະບຽບການສັນຈອນ, ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ, ສະດວກໃນການກວດກາຂອງເຈົ້າໜ້າທີ່ ແລະ ຜູ້ຂັບຂີ່. ສະນັ້ນ, ທີມງານຄູຝຶກແຕ່ລະຂັ້ນຈຶ່ງໄດ້ຈັດຕັ້ງຝຶກອົບຮົມ ແລະ ສອບເສັງການຂັບຂີ່ພາຫະນະດັ່ງກ່າວຂຶ້ນ, ໂດຍນັກສຳມະນາກອນຈະໄດ້ຮຽນຮູ້ພາກທິດສະດີ, ເຊິ່ງພາຍຫຼັງສຳເລັດການຝຶກອົບຮົມດ້ານທິດສະດີ ພ້ອມສອບເສັງແລ້ວ, ນັກສຳມະນາກອນກໍຈະໄດ້ສອບເສັງພາກປະຕິບັດຕົວຈິງຢູ່ພາກສະໜາມດ່ານຕິດຊັງນຳອີກ, ໂດຍຈະໃຊ້ໄລຍະ 3 ວັນ, ນັບແຕ່ວັນທີ 12 ຫາ 14 ມີນານີ້ ຈຶ່ງຈະສຳເລັດລົງ. ໂອກາດດັ່ງກ່າວ, ປະທານກອງປະຊຸມກໍໄດ້ຜັດປ່ຽນກັນມີຄຳເຫັນ, ໂດຍໄດ້ຮຽກຮ້ອງມາຍັງຜູ້ເຂົ້າຮ່ວມທັງໝົດ ຈົ່ງຕັ້ງໃຈສອບເສັງໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ນຳເອົາບົດຮຽນ, ປະສົບການທີ່ໄດ້ຈາກການຝຶກອົບຮົມ ແລະ ການສອບເສັງໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນໃຫ້ມີປະສິດທິຜົນ, ຮັກ ແລະ ຊື່ສັດຕໍ່ອາຊີບ. ອັນສຳຄັນ, ເວລາຂັບຂີ່ພາຫະນະຕ້ອງມີນ້ຳໃຈ, ມີມາລະຍາດໃນການຂັບຂີ່, ປະກອບສ່ວນໃນການປ້ອງກັນການເກີດອຸບັດຕິເຫດຕາມທາງຫຼວງໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.